ໂອລະນໍ ນວນເອີຍ. ບັດນີ້ເດີ ສະບາຍດີທຸກທ່ານຜູ້ມີກຽດທີ່ເຄົາລົບ ຕາມທີ່ນີ້ເຮົາເຫັນຢູ່ໃນຈໍນີ້ ໝໍລຳເຮົາ ເສລີລາວໄຂຄວາມ ພະຍາອຸ່ນ ຊະນະນິກອນ ພາກທີ 3. ໃນບົດພາກທີ 3 ຕໍ່ນີ້ ມີຂໍ້ສຳຄັນໆທີ່ຈະໄດ້ເລົ່າໃຫ້ທ່ານຟັງ ດ້ວຍຄວາມໃຫ້ສຳພາດເລົ່າເລື່ອງຄວາມຈື່ຈຳໃນຄວາມຈິງຂອງພະຍາອຸ່ນ ຊະນະນິກອນ ທີ່ເພິ່ນໄດ້ຝາກໄວ້ໃຫ້ລູກຫຼານລຸ້ນຫຼັງໄດ້ຮູ້ໄດ້ຊາບເຖິງຄວາມຈິງທີ່ເປັນມາ. ພາກທີ 3 ນີ້ ຂໍເຊີນທ່ານໄດ້ຮັບຟັງຕໍ່ຈາກພາກທີ 2 ທີ່ຜ່ານມາແລ້ວ. ໃນຈຸດນີ້ເຂົາບໍ່ອາດຈະທົນທານໄດ້ອີກຕໍ່ໄປ, ຈຶ່ງຮ້ອງຂໍຄວາມຊ່ວຍເຫຼືອຈາກທະຫານຍາມ. ເມື່ອທະຫານຍາມມາເຖິງ ແລະ ປ່ອຍໃຫ້ເຂົາອອກຈາກພັນລະຍາຂອງສອງຄົນ, ພວກເຂົາກໍໄດ້ຫັນມາທຳຮ້າຍກັນເອງ. ສາມີເຕັ້ນລຳໄປອ້ອມຮອບທັງຕົບມື ແລະ ເຍາະເຍີ້ຍໃຫ້ທັງສອງ. ວັນຮຸ່ງອະລຸນມື້ໃໝ່ ເພື່ອນຂອງເຂົາມາຖາມເຂົາວ່າ ເປັນຫຍັງເຂົາປ່ອຍໃຫ້ລົດໄຟສອງຄັນຕຳກັນ? ເຂົາຕອບວ່າ ເປັນເພາະພວກເຂົາດຶງກະເປົາໄປສະນີຂອງ ແລະ ເຂົາບໍ່ສາມາດຍົກສັນຍານໄຟໄດ້. ນະຈຸດນັ້ນເຂົາຈຶ່ງລາອອກຈາກຕຳແໜ່ງນາຍສະຖານີ. ຕະຫຼອດໄລຍະເວລາທີ່ກົມທະຫານມ້າປະຕິບັດພາລະກິດທີ່ຊຽງຕຸງ, ມຸງຢູ ແລະ ມຸງຢາງ, ເຮົາບໍ່ໄດ້ມີຄວາມສຸກຢ່າງທີ່ເຄີຍສຸກໃຈເໝືອນທີ່ຊຽງຮາຍ, ແມ່ຈັນ ແລະ ຊຽງແສນ. ເຮົາຈຶ່ງລໍຄອຍທັງກາງວັນ ແລະ ກາງຄືນເພື່ອກັບກຸງເທບ. ສາມຄອບຄົວດວງເນດແຫ່ງຊຽງຮາຍ ກ່ອນເດີນທາງກັບເມືອງຫຼວງ, ຂ້າພະເຈົ້າຂໍອະນຸຍາດເລົ່າເລື່ອງຄອບຄົວດວງເນດແຫ່ງຊຽງຮາຍໃຫ້ຟັງ. ເມື່ອຂ້າພະເຈົ້າເດີນທາງເຖິງຊຽງຮາຍ, ຂ້າພະເຈົ້າຮູ້ສຶກມີຄວາມສຸກຢ່າງຫາທີ່ປຽບບໍ່ໄດ້ ເມື່ອໄດ້ພົບກັບນາງພອນເລດ. ນາງພອນເລດເຊິ່ງເປັນລູກເຄິ່ງລາວຝຣັ່ງເສດ, ໃຫຍ່ຂຶ້ນໃນບ້ານຂອງທ່ານລາມາສ ແລະ ມີອາຍຸໃກ້ຄຽງກັບລູກສາວຂອງຂ້າພະເຈົ້າ. ນາງໄດ້ແຕ່ງງານກັບຄູຊື່ວ່າດວງດີ. ດວງເນດບ້ານຂອງພວກເຂົາຢູ່ບໍລິເວນປະຕູຊຽງໃໝ່ ຄືປາກທາງໄປຊຽງໃໝ່. ເນື່ອງຈາກນາງພອນເລດຮັກ ແລະ ເຄົາລົບຂ້າພະເຈົ້າປຽບສະເໝືອນອ້າຍ, ຄອບຄົວດວງເນດຈຶ່ງຮູ້ສຶກເຊັ່ນດຽວກັນກັບຂ້າພະເຈົ້າ. ຄອບຄົວນີ້ມີຊື່ສຽງທີ່ດີ ແລະ ເປັນຄົນທີ່ເຄົາລົບນັບຖືຂອງຄົນທັງເມືອງ. ທ່ານຄູທອງດີ ດວງເນດ ມີເອື້ອຍນ້ອງສາວທີ່ແສນດີ ມາກມາຍກ່າຍກອງໂດຍທີດຽວ. ທຸກຄັ້ງທີ່ຂ້າພະເຈົ້າໄປງານປາຕີ້ທີ່ນັ້ນ, ຂ້າພະເຈົ້າຈະເຊີນສາວໆເຫຼົ່ານັ້ນມາ, ເຊິ່ງທຳໃຫ້ເພື່ອນຮ່ວມງານຂອງຂ້າພະເຈົ້າພໍໃຈ, ເນື່ອງຈາກວ່າພວກເຂົາຖືວ່າຂ້າພະເຈົ້າເປັນພຽງລຸງຄົນໜຶ່ງ. ຂ້າພະເຈົ້າຍັງຈຳໄດ້ເລີຍວ່າ ຮ້ອຍເອກ ສິດນາດ ສັງ ເອີ້ນຂ້າພະເຈົ້າວ່າລຸງຕິ່ງ. ທ່ານອາເດນ ເຂົາບໍ່ວ່ານີ້ໝາຍຄວາມວ່າຫຍັງ, ນີ້ໝາຍຄວາມວ່າຢ່າງໃດ? ແລະ ເມື່ອຂ້າພະເຈົ້າຖາມເພື່ອນໆ, ພວກເຂົາກໍຫົວຂວັນກັນໃຫຍ່. ກອງທະຫານກັບກຸງເທບ. ເມື່ອກອງທະຫານມ້າໄດ້ຮັບຄຳສັ່ງໃຫ້ກັບເຂົ້າປະຈຳທີ່, ພວກເຮົາກໍແຍກກັນໄປ. ກອງທັບພາກເໜືອຂອງໄທເຮົາຍັງຄົງຮັກສາມິດຕະພາບ ແລະ ຄວາມສຳພັນອັນດີທີ່ມີຕົວກໍ່ຂຶ້ນຮ່ວມກັນໃນສະໜາມລົບ ແລະ ຄົງຢູ່ມາຈົນເຖິງທຸກວັນນີ້. ສະຫະພັນມິດຕະພາບໄຕລາວ. ແມ້ວ່າຫຼາຍຄົນຈະເປັນເຈົ້າໜ້າທີ່ລະດັບສູງ, ແຕ່ເມື່ອເຮົາພົບປະກັນເຖິງວັນນີ້, ກ່ອນຈະຈົບເລື່ອງລາວການລົງສະໜາມລົບ, ຂ້າພະເຈົ້າຕ້ອງເລົ່າຄວາມຈິງໃຫ້ຟັງວ່າ ຕະຫຼອດໄລຍະເວລາທີ່ຢູ່ໃນສະໜາມລົບນັ້ນ, ເຮົາສູນເສຍຊ້າງໄປຫຼາຍສິບໂຕ ແລະ ມ້າອີກຫຼາຍຮ້ອຍໂຕ ດ້ວຍເຫດຜົນຫຼາຍປະການ. ຊ້າງຕາຍເພາະກອງບັນຊາການສູງສຸດສັ່ງໃຫ້ເຮົາເບິ່ງດູແລຊ້າງເໝືອນທີ່ເຮົາທຳກັບທະຫານ ຄືໃຫ້ຕື່ນແຕ່ເຊົ້າ ແລະ ເດີນກຳລັງໄປຈົນເຖິງທ່ຽງ. ຈາກນັ້ນພັກຜ່ອນຈົນເຖິງບ່າຍໂມງ ຫຼື ບ່າຍ 2 ໂມງ ແລ້ວຈຶ່ງເດີນທັບຕໍ່ໄປຈົນເຖິງມືດ. ສ່ວນມ້າໃຫ້ຕື່ນແຕ່ເຊົ້າຕູ່ ແລະ ຕຽມຕົວອອກເດີນທາງແຕ່ເຊົ້າຕູ່ໃນວັນຮຸ່ງອະລຸນຂຶ້ນໃໝ່. ພວກມັນມີເຂົ້າເປືອກ ແລະ ຫຍ້າແຫ້ງພຽງພໍ, ແຕ່ພຽງເທົ່ານີ້ຊ້າງກໍຄົງຕາຍຢ່າງແນ່ນອນ. ທັນທີທີ່ພວກເຮົາໄປເຖິງແຂວງຊຽງຕຸງ, ຂ້າພະເຈົ້າໄດ້ລາຍງານບັນຫາເຫຼົ່ານີ້ກັບຂັ້ນສູງຂອງຂ້າພະເຈົ້າ. ແຕ່ວ່າພວກບອກວ່າລະບຽບວິໄນນີ້ນຳໃຊ້ກັບກອງທັບໄທທັງໝົດຂອງໄທ. ບໍ່ມີທາງທີ່ອູ່ຄົນດຽວຈະເປັນຂໍ້ຍົກເວັ້ນໄດ້. ເມື່ອຂ້າພະເຈົ້າໄດ້ຮັບຄຳຕອບນັ້ນ, ຂ້າພະເຈົ້າກໍສົ່ງຕໍ່ໃຫ້ເຈົ້າຂອງຊ້າງ. ຊ້າງເຫຼົ່ານັ້ນຖືກຍຶດມາຈາກລຳປາງ ແລະ ຊຽງຮາຍ. ເຈົ້າໜ້າທີ່ຕ້ອງຊົດໃຊ້ ຂ້າພະເຈົ້າບໍ່ຊາບວ່າເທົ່າໃດ, ແຕ່ຄວາມເສຍຫາຍທີ່ເຈົ້າຂອງຊ້າງໄດ້ຮັບໜ້າຈະຫຼາຍກວ່າຄວາມເສຍຫາຍທີ່ລັດຖະບານໄດ້ຮັບ. ເພາະເຈົ້າຂອງຊ້າງບໍ່ມີຊ້າງເຫຼືອໄວ້ຕັດໄມ້ແລ້ວ, ຫາກກອງບັນຊາການສູງສຸດເຫັນພ້ອມກັບຂໍ້ສະເໜີຂອງຂ້າພະເຈົ້າ ທີ່ຈະອະນຸຍາດໃຫ້ກອງກຳລັງຊ້າງເດີນທັບຕັ້ງແຕ່ເຊົ້າຕູ່ໄປຈົນເຖິງຊ່ວງທີ່ອາກາດຮ້ອນ, ພັກຜ່ອນ ແລະ ຮັບປະທານອາຫານຈົນເຖິງບ່າຍແກ່ໆແລ້ວ, ເດີນທັບຕໍ່ໄປຈົນເຖິງມືດສະໜິດ. ໃນຕອນກາງຄືນ ຊ້າງກໍຈະບໍ່ຕາຍຫຼາຍຂະໜາດນີ້. ກອງບັນຊາການສູງສຸດຈະຕ້ອງເປັນຜູ້ກຳນົດ, ແຕ່ພວກເຂົາກັບປະຕິເສດທີ່ຈະທຳເຊັ່ນນັ້ນ. ນອກຈາກນີ້, ຂ້າພະເຈົ້າຍັງລາຍງານວ່າ ຊ້າງສາມາດບັນທຸກໄດ້ພຽງ 400 ຫາ 500 ກິໂລກຣາມຕໍ່ຊ້າງໂຕໜຶ່ງ. ແຕ່ກອງບັນຊາການສູງສຸດສັ່ງໃຫ້ບັນທຸກໄດ້ 1,000 ກິໂລກຣາມ ຂ້າພະເຈົ້າພະຍາຍາມອະທິບາຍ ແຕ່ກໍໄຮ້ເຫດຜົນ ແລະ ຊ້າງຫຼາຍສິບໂຕກໍຕາຍໄປ. ສ່ວນມ້ານັ້ນ ເນື່ອງຈາກເປັນມ້າພັນຕ່າງຖິ່ນ ແລະ ເໝາະກັບການເດີນຂະບວນໃນລາຊະສຳນັກຫຼາຍກວ່າ, ຈຶ່ງເຮັດໃຫ້ມ້າອ່ອນແອ ແລະ ຕິດໂລກໄດ້ງ່າຍ. ເມື່ອທຽບກັບການຂຶ້ນພູເຂົາ, ພວກມັນຈຶ່ງປ່ວຍ ແລະ ໂລກທີ່ພວກມັນຈະຕິດ ແລະ ຕາຍ ທຳໃຫ້ພວກມັນຜອມລົງເລື້ອຍໆ ແລະ ເປັນໂລກໂລຫິດຈາງ ຈົນກະທັ່ງຕາຍ. ກອງທັບໄທບໍ່ມີຢາປົວຮັກສາໂລກນີ້. ດັ່ງນັ້ນ, ມ້າຂອງພວກເຮົາຈຶ່ງຕາຍໄປຫຼາຍຮ້ອຍໂຕ, ຈຶ່ງພະຍາຍາມສົ່ງຄົນໄປຊື້ຢາທີ່ລາວ, ແຕ່ເຂົາຫາໄດ້ພຽງເລັກນ້ອຍ, ບໍ່ຫຼາຍເທົ່າທີ່ພວກເຮົາຕ້ອງການ. ເຮົາອາດຈະກ່າວໄດ້ວ່າ ການເດີນທາງຂອງພວກເຮົາໄປລົບທີ່ຊຽງຕຸງນັ້ນ ປຽບເໝືອນການເດີນທາງຂອງນາໂປລຽນໄປມອສໂກ. ພາລະກິດໄປລົບບຸຣີ ພາລະກິດໄປລົບບຸຣີນີ້ ຂ້າພະເຈົ້າກັບມາຍັງກຸງເທບ, ຕຳແໜ່ງຂອງຂ້າພະເຈົ້າໄດ້ຮັບການເລື່ອນຍົດຂຶ້ນຫຼາຍຊັ້ນ. ຂ້າພະເຈົ້າຈຶ່ງກາຍເປັນ ທາງລາຊະການໄດ້ຈັດຫາຕຳແໜ່ງໃຫ້ຂ້າພະເຈົ້າໃນກອງບັນຊາການກອງທັບບົກຈັງຫວັດລົບບຸຣີ, ເຊິ່ງຂ້າພະເຈົ້າຍັງດຳລົງຕຳແໜ່ງຜູ້ອຳນວຍການສວນສັດດ້ວຍ. ຂ້າພະເຈົ້າຈຳໄດ້ດີວ່າ ໃນເວລານັ້ນມີຂ້າລາຊະການທະຫານລະດັບສູງທີ່ສະໜິດກັບຂ້າພະເຈົ້າຫຼາຍ ເຊັ່ນ ພັນເອກ ຈະລຸນ ອິນທະລາຄຳແຫງ, ຮ້ອຍເອກ ຈະເລີນ ພານິດ ແລະ ຮ້ອຍເອກ ພາພັນ ນັນພັກດີ, ນ້ອງຊາຍຂອງຕຳຫຼວດສັດ ນັນພັກດີ, ເຊິ່ງຂ້າພະເຈົ້າໄດ້ກ່າວເຖິງ ແລະ ເຄີຍພົບທີ່ຈຳປາສັກ. ເນື່ອງຈາກຂ້າພະເຈົ້າມີສອງຕຳແໜ່ງ, ຂ້າພະເຈົ້າຈຶ່ງມີບ້ານສອງຫຼັງ. ບ້ານໜຶ່ງຫຼັງຢູ່ໃນພະນາລາຍມະຫາລາດ, ສ່ວນໃຫຍ່ເປັນສວນສັດ. ໃນສວນສັດແຫ່ງນັ້ນມີສັດຫຼາຍຊະນິດທີ່ບໍ່ໄດ້ມີຖິ່ນກຳເນີດໃນປະເທດໄທ ເຊັ່ນ ຈິງໂຈ້ຈາກອົດສະຕຣາລີຍ, ສິງໂຕຈາກຍີ່ປຸ່ນ ແລະ ອິນເດຍ ແລະ ສັດອີກຫຼາຍໆຊະນິດທີ່ມີຖິ່ນກຳເນີດໃນປະເທດໄທ ເຊັ່ນ ນົກຍູງ, ກວາງ ແລະ ນົກກາງແກປ່າ, ແກະປ່າ. ນອກຈາກນີ້ຍັງມີລີງແຊມອີກຄູ່ໜຶ່ງເອີ້ນວ່າ ນາໂອເນກຣິທັນ ຫຼື ດາວອນເຕສ ມີລັກສະນະຄືກັບຄົນທຳມະດາ, ແຕ່ມີຮ່າງກາຍກຳຍຳ ແລະ ຜິວຄ້ຳຫຼາຍ. ພວກມັນເວົ້າພາສາໄທໄດ້. ຕົວຜູ້ມັກຫຼິ້ນກັບຜູ້ຍິງຫຼາຍ ແລະ ຕິດໂລກຕິດຕໍ່ທາງເພດສຳພັນ. ເຮົາຕ້ອງດູແລມັນເລື້ອຍໆ. ມີບ້ານແຍກຕ່າງຫາກ. ຕົວຜູ້ທຳງານໃນສວນສັດໃຫ້ອາຫານສັດ ແລະ ໄດ້ຮັບຄ່າຈ້າງເທົ່າກັບຈ່າສິບເອກ. ຂ່າວທີ່ວ່າ ພະຍາອຸ່ນ ເສນານິກອນ ທຳງານທີ່ສວນສັດລົບບຸລີ ທຳໃຫ້ຄົນກຸງເທບທີ່ບໍ່ເຄີຍເຫັນທ່ານອຸ່ນ ເສນານິກອນມາກ່ອນ, ແຕ່ເຄີຍໄດ້ຍິນຊື່ ແລະ ສຽງຮຽງນາມຂອງທ່ານ, ຈຶ່ງເດີນມາແວ່ທີ່ສວນສັດທາງວິທະຍຸ ແລະ ຖາມວ່າ ທ່ານພະຍາອຸ່ນ ເສນານິກອນຢູ່ໃສ? ໃນວັນໜຶ່ງ ມີກຸ່ມຄົນຈາກເມືອງອາໄສຢູ່, ຄົນທຳງານຊີ້ໄປທີ່ບ້ານຜູ້ອຳນວຍການ. ພວກເຂົາມາຫາຂ້າພະເຈົ້າ ແລະ ຂ້າພະເຈົ້າກໍຕ້ອນຮັບພວກເຂົາໃນທີ່ສຸດ. ໜຶ່ງໃນນັ້ນກໍຖາມວ່າ ທ່ານຜູ້ອຳນວຍການຂ້ານ້ອຍ, ພວກເຂົາບອກວ່າ ທ່ານພະຍາອຸ່ນເສນານິກອນຢູ່ໃນສວນສັດນີ້ ແມ່ນແທ້ບໍ່? ຂ້າພະເຈົ້າຕອບໜັກວ່າ ຄົນນີ້ຄິດວ່າທ່ານພະຍາອຸ່ນເສນານິກອນເປັນສັດປະຫຼາດທີ່ຖືກນຳມາໄວ້ໃນສວນສັດ ໃຫ້ຜູ້ຄົນເຂົ້າມາເບິ່ງ. ຂ້າພະເຈົ້າຈຶ່ງຊີ້ໃຫ້ພວກເຂົາເຫັນບ້ານຂອງເອັນໂກ ແລະ ບອກວ່າພະຍາອຸ່ນຢູ່ທີ່ນັ້ນ. ວັນໜຶ່ງ ກວາງໂຕຜູ້ສອງໂຕຊົນຕໍ່ສູ້ກັນ, ໂຕໜຶ່ງຕາຍ, ເຮົາດູແລມັນຢ່າງດີ. ເຮົາກິນມັນຈົນທຸກຄັ້ງທີ່ມີເຈົ້າໜ້າທີ່ຄົນສຳຄັນໆມາຢ້ຽມຢາມ, ມັກຈະມີກວາງ ຫຼື ນົກຍູງຕາຍຈາກການສູ້ຮົບກັນຢູ່ສະເໝີ. ທ້າວອຸ່ນຕີນເຢັນ ເມື່ອໃດກໍຕາມທີ່ໃຜກ່າວເຖິງທ່ານອຸ່ນ ຫຼື ພະຍາອຸ່ນເສນານິກອນ, ຄົນໄທສ່ວນໃຫຍ່ ໂດຍສະເພາະທະຫານ ມັກຈະຖາມວ່າ ໝາຍເຖິງທ້າວອຸ່ນຕີນເຢັນແມ່ນບໍ່? ຈອມພົນຫຼວງພິບູນສົງຄາມ ເຊິ່ງຕັ້ງສາຍາໃຫ້ຂ້າພະເຈົ້າວ່າ ທ້າວອຸ່ນຕີນເຢັນ ເມື່ອຕອນຊົງສັ່ງໃຫ້ສະຕຣີລຳວົງສອນລຳວົງແກ່ທະຫານທີ່ສວນສັດ. ຂ້າພະເຈົ້າຮູ້ດີວ່າ ທ່ານຈອມພົນກໍຈະໄປຮ່ວມດ້ວຍ. ຂ້າພະເຈົ້າຈຶ່ງຕຽມຕ້ອນຮັບທ່ານທີ່ປະຕູໃຫຍ່ເພື່ອລາຍງານຕົວ, ແຕ່ທ່ານກັບເຂົ້າໄປທີ່ປະຕູຂ້າງ ແລະ ມາເຖິງຈຸດສອນລຳວົງກ່ອນທີ່ຂ້າພະເຈົ້າຈະໄດ້ຕ້ອນຮັບ ແລະ ລາຍງານຕົວຕາມທີ່ຄາດຫວັງໄວ້. ພໍໄປເຖິງກໍບໍ່ເຫັນໃຜມາຮັບ, ຈຶ່ງຖາມວ່າ ເປັນຄົນດູແລສວນສັດ. ທຸກຄົນບອກທ່ານວ່າ ທ້າວອຸ່ນ ຫຼື ທ້າວອຸ່ນເສນານິກອນ, ທ່ານອຸ່ນເສນານິກອນນີ້ ເປັນຄົນເບິ່ງດູແລຮັກສາ. ທັນໃດນັ້ນ ຂ້າພະເຈົ້າກໍແລ່ນເຂົ້າມາຫາທ່ານ, ບອກວ່າ ຄຸນອຸ່ນມັກຈະເທົ້າເຢັນ. ຄຸນອຸ່ນມັກຈະເທົ້າເຢັນ ໝາຍຄວາມວ່າຕີນເຢັນ ຫຼື ທ້າວອຸ່ນຕີນເຢັນ ອັນນີ້ເປັນຕົ້ນ. ຕັ້ງແຕ່ນັ້ນມາ ຂ້າພະເຈົ້າກໍຖືກເອີ້ນວ່າ ທ້າວອຸ່ນຕີນເຢັນ. ບັນດາເພື່ອນໆມັກຈະລໍ້ຂ້າພະເຈົ້າແບບນັ້ນຢູ່ສະເໝີ. ເວລາຂ້າພະເຈົ້າໃຈຮ້າຍ, ຂ້າພະເຈົ້າຈະບອກພວກເຂົາວ່າ ດີ ດີແລ້ວທີ່ຂ້າພະເຈົ້າມີຕີນເຢັນ. ພວກເຂົາຄົງເດືອດຮ້ອນແນ່. ຄຳວ່າແບບນີ້ມັກຈະທຳໃຫ້ປາກຂອງພວກເຂົາປິດມິດໄວ້. ສ່ວນຄ້າຍພະນາລາຍມະຫາລາດ, ເນື່ອງຈາກຂ້າພະເຈົ້າເປັນຜູ້ບັງຄັບບັນຊາກອງທັບຈັງຫວັດ, ຈຶ່ງຈຳເປັນຕ້ອງຮູ້ ແລະ ຮັບຜິດຊອບທຸກສິ່ງທຸກຢ່າງທີ່ເກີດຂຶ້ນໃນຄ້າຍ. ນອກຈາກໜ້າທີ່ປົກກະຕິແລ້ວ, ຂ້າພະເຈົ້າຍັງສອນວິຊາສັດຕະວະແພດທີ່ໂຮງຮຽນນາຍຮ້ອຍຕຳຫຼວດນອກເຄື່ອງແບບ. ຂ້າພະເຈົ້າສອນຫຼາຍກຸ່ມ ແລະ ຫຼາຍກຸ່ມມີຂະໜາດນ້ອຍ, ຍົກເວັ້ນກຸ່ມສຸດທ້າຍ ຊຶ່ງມີສະມາຊິກ 500 ຄົນ. ເຮົາຕັ້ງຊື່ກຸ່ມນັ້ນວ່າກຸ່ມ 500. ໂຮງຮຽນນາຍຮ້ອຍຕີ ຈ່າສິບເອກ ຈຳນວນ 500 ນາຍ ມີຊື່ສຽງຢ່າງໃຫຍ່ຫຼວງ, ເນື່ອງຈາກບາງຄົນເປັນຜູ້ຍິງທີ່ເດີນທາງມາຝຶກອົບຮົມທີ່ຄ້າຍພະນາລາຍມະຫາລາດ. ຂະນະດຽວກັນກໍມີນັກຮຽນຜູ້ຍິງໃນໂຮງຮຽນນາຍຮ້ອຍຕີດ້ວຍ, ຮວມເຖິງ ຈີລະວັນ ພິບູນສົງຄາມ ລູກສາວຂອງທ່ານນາຍົກລັດຖະມົນຕີ. ວັນໜຶ່ງ ມີຄົນນຳດອກຮັກມາ ຊົນ ທົ່ວຈັນ